ສະບາຍດີ ຈະເລີນພອນ ອອກຕົນຍາດໂຍມສາພຸດທະບໍລິສັດທັງຫຼາຍ. ຕອນນີ້ຄະນະຄົວບຸນເຮົາກຳລັງຈະເດີນທາງເຂົ້າກາບໄຫວ້ພະອາຈານສົມພົບ ໂຊຕິປັນໂຍ ຢູ່ທີ່ອາສົມຂອງເພິ່ນເນາະ ກຸຕິຂອງເພິ່ນ ຢູ່ໃນວັດປ່າສິກຂາລາມ ໄຕຣສິກຂາແຫ່ງນີ້ເນາະ. ອັນນີ້ແມ່ນວັດປ່າໄຕຣສິກຂາ ອຳເພີຄຳຕະກະ ຈັງຫວັດສະກົນນະຄອນ ເປັນບ່ອນສະຖານທີ່ປະຕິບັດທຳ ທີ່ພະອາຈານສົມພົບເພິ່ນໄດ້ນຳພາສ້າງ. ອັນນີ້ແມ່ນກຸຕິເພິ່ນຈະຢູ່ກາງສະເນາະ. ຖືວ່າເປັນພື້ນທີ່ທີ່ກວ້າງໃຫຍ່ ແຕ່ວ່າຮົ່ມເຢັນ ແລະ ສະຫງົບທີ່ສຸດເນາະ ສະຫງົບ ມີທັງນ້ຳ ແລ້ວກະມີທັງປ່າໄມ້ທີ່ຕຶບໜາ. ເພິ່ນຈະເນັ້ນຄວາມສະຫງົບສຸກ ຈະບໍ່ໄດ້ສ້າງອາຄານທີ່ວ່າຫຼູຫຼາ ຫຼືວ່າອີ່ຫຍັງຕ່າງໆ ມີແຕ່ສ້າງບ່ອນພັກ ແລ້ວກະບ່ອນປະຕິບັດທຳ. ອັນນີ້ແມ່ນວັດໄຕຣສິກຂາ ຈັງຫວັດສະກົນນະຄອນ ອຳເພີຄຳຕະກະ ຈັງຫວັດສະກົນນະຄອນເນາະ. ຫຼວງພໍ່ສົມພົບເພິ່ນເປັນພະນັກປະຕິບັດ ນັກເທດ ແລະກະມີຈະລິຍະວັດອັນງົດງາມ. ມື້ນີ້ທາງຄະນະບຸນເຮົາຈຶ່ງໄດ້ນຳພາອອກຕົນຍາດໂຍມເຂົ້າມາກາບໄຫວ້. ອັນນີ້ກຸຕິເພິ່ນຈະຢູ່ໃນກາງນ້ຳເນາະ. ຫຼວງພໍ່ສົມພົບ ໂຊຕິປັນໂຍ. ທ່ານທັງຫຼາຍອາດຈະເຄີຍໄດ້ຟັງເທດຂອງເພິ່ນ. ເພິ່ນຈະເປັນພະນັກເທດທີ່ມີຊື່ສຽງໂດ່ງດັງທົ່ວປະເທດ. ຈະເລີນພອນ.